ບັນນີ້ພວກເຮົາປະເຊີນໜ້າກັບການປະລະການຮຽນຂອງພະນັກງານ ຂອງນັກຮຽນນັກສຶກສາຂອງພວກເຮົານີ້ຫັ້ນນະ. ຈຶ່ງວ່າໂຕນີ້ມັນກະ ການເຮັດວຽກນີ້ມັນກະ ຫຼາຍຄົນກະຢາກເຮັດນຳເອກະຊົນ, ບາງຄົນກະຢາກເປັນພໍ່ຄ້າພໍ່ຂາຍ, ແຕ່ບາງຄົນກະຢາກເດີນຕາມອຸດົມການຂອງຜູ້ນຳຂອງພວກເຮົາ ເຊັ່ນ ປະທານໄກສອນບໍ ປະທານສຸພານຸວົງບໍ ຈັ່ງຊີ້ນີ້. ກະບໍ່ແມ່ນດອກວ່າເຂົາຢາກເປັນຄືເພິ່ນຫັ້ນນະ, ແຕ່ກະຢາກມີສ່ວນຮ່ວມໃນການຮັບໃຊ້ຊາດ ຮັບໃຊ້ສັງຄົມຫັ້ນ. ເຮົາກະຕ້ອງເປີດໂອກາດໃຫ້ເຂົາ ເພື່ອເປັນແຮງບັນດານໃຈໃຫ້ເຂົາຮ່ຳເຂົາຮຽນຫັ້ນນະ. ບໍ່ຊັ້ນຮຽນໄປກະບໍ່ໄດ້ມີຫຍັງເຮັດຫັ້ນນະ. ເພາະວ່າອຸດົມການຂອງຄົນມັນກະຕ່າງກັນເນາະ. ອັນນີ້ຕິດພັນກັບວຽກບຸກຄະລາກອນ. ຂ້າພະເຈົ້າ ໄຊຍະເດດ ພູຍະວົງ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ຂໍອະນຸຍາດມີຄຳເຫັນແລກປ່ຽນໃນສາມຈຸດເນາະ. ເຊິ່ງວ່າໂດຍລວມກະເຫັນດີເປັນເອກະພາບຕາມການສະຫຼຸບຕີລາຄາ ແລະ ທິດທາງແຜນການຂອງລັດຖະບານຫັ້ນ ແລະ ກະເຫັນດີເປັນເອກະພາບກັບການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ຜ່ານມາຫັ້ນເນາະ. ເຊິ່ງວ່າຕິດພັນກັບວຽກທີ່ຂ້າພະເຈົ້າຢາກເວົ້ານີ້ ກັບວຽກອັນນະ ບຸກຄະລາກອນ ຮອງຮັບການພັດທະນາເສດຖະກິດສັງຄົມຂອງພວກເຮົາໃນໄລຍະຍາວຫັ້ນເນາະ. ເຊິ່ງວ່າໃນໄລຍະຜ່ານມາພວກເຮົາກະໄດ້ມີການຈຳກັດຮັດແຄບຕົວເລກລັດຖະກອນຫັ້ນ ເຊິ່ງວ່າເຮົາປະຕິບັດມາຫຼາຍປີແລ້ວ ແລະ ມາຮອດປັດຈຸບັນນີ້ກະຖືວ່າພະນັກງານຂອງພວກເຮົາລຸ້ນນ້ອຍນີ້ຖືວ່າບໍ່ຢາກມີແລ້ວ. ສະເພາະໃນອົງກອນທີ່ພວກຂ້າພະເຈົ້າສັງກັດຢູ່ນີ້ກະເປັນສະມາຊິກພັກເກືອບໝົດລະ ເຫຼືອແຕ່ຄົນດຽວຫັ້ນນະ. ສະນັ້ນຈຶ່ງວ່າມັນກະຢາກຂາດແຫຼະ ເພາະວ່າການສ້າງຄົນນີ້ມັນຊິໃຊ້ເວລາປະມານ 6 ຫາ 7 ປີ ເພື່ອເຮົາຊິຈະໃຊ້ໄດ້ຫັ້ນນະ ເພື່ອເຮົາຊິມອບວຽກມອບງານໃຫ້ເຂົາ ວຽກສຳຄັນໃຫ້ເຂົາເຮັດຫັ້ນນະ. ສະນັ້ນຈຶ່ງວ່າຄັນເຮົາບໍ່ ອັນນະ ປະເມີນຄືນນີ້ຊິຍາກຫັ້ນນະ. ສະນັ້ນຈຶ່ງວ່າການຮັບລັດຖະກອນຂອງພວກເຮົານີ້ອາດຈະເຮັດເປັນລັກສະນະເປັນຕົວເລກທົດແທນບໍ ສຳລັບຕຳແໜ່ງງານທີ່ເພິ່ນອອກພັກຜ່ອນຮັບບຳນານໄປແລ້ວຫັ້ນເນາະ. ເຊິ່ງວ່າພວກເຮົານີ້ມັນກະຊິຕ່າງກັບປະເທດທຶນນິຍົມ ເພາະພວກເຮົາເດີນຕາມສັງຄົມນິຍົມເດ້ຫັ້ນນະ. ພະນັກງານລັດຖະກອນມັນກະຕ້ອງຫຼາຍແດ່ຫັ້ນນະ. ສະນັ້ນຈຶ່ງວ່າຢາກໃຫ້ພິຈາລະນາຄືນໂຕນີ້ຫັ້ນນະ. ຫັ້ນຈຶ່ງວ່ານອກຈາກຫັ້ນກະ ຂ້າພະເຈົ້າກະເຫັນດີເປັນເອກະພາບຕາມການປະກອບຄຳເຫັນຂອງທ່ານເກດແກ້ວ ສີຫາລາດຫັ້ນ. ປັດຈຸບັນນີ້ພວກເຮົາປະເຊີນໜ້າກັບການປະລະການຮຽນຂອງພະນັກງານ ຂອງນັກຮຽນນັກສຶກສາຂອງພວກເຮົານີ້ຫັ້ນນະ. ຈຶ່ງວ່າໂຕນີ້ມັນກະ ການເຮັດວຽກນີ້ມັນກະ ຫຼາຍຄົນກະຢາກເຮັດນຳເອກະຊົນ, ບາງຄົນກະຢາກເປັນພໍ່ຄ້າພໍ່ຂາຍ, ແຕ່ບາງຄົນກະຢາກເດີນຕາມອຸດົມການຂອງຜູ້ນຳຂອງພວກເຮົາ ເຊັ່ນ ປະທານໄກສອນບໍ ປະທານສຸພານຸວົງບໍ ຈັ່ງຊີ້ນີ້. ກະບໍ່ແມ່ນດອກວ່າເຂົາຢາກເປັນຄືເພິ່ນຫັ້ນນະ, ແຕ່ກະຢາກມີສ່ວນຮ່ວມໃນການຮັບໃຊ້ຊາດ ຮັບໃຊ້ສັງຄົມຫັ້ນ. ເຮົາກະຕ້ອງເປີດໂອກາດໃຫ້ເຂົາ ເພື່ອເປັນແຮງບັນດານໃຈໃຫ້ເຂົາຮ່ຳເຂົາຮຽນຫັ້ນນະ. ບໍ່ຊັ້ນຮຽນໄປກະບໍ່ໄດ້ມີຫຍັງເຮັດຫັ້ນນະ. ເພາະວ່າອຸດົມການຂອງຄົນມັນກະຕ່າງກັນເນາະ. ອັນນີ້ຕິດພັນກັບວຽກບຸກຄະລາກອນ.